ອ້າວ ສະບາຍດີພີ່ນ້ອງ, ມື້ນີ້ກໍມາພົບມາພໍ້ກັບທີມງານຕິດຕັ້ງປ້ຳນ້ຳພະລັງງານແສງອາທິດເຮົາອີກແລ້ວພີ່ນ້ອງ. ມື້ນີ້ທີມງານຕິດຕັ້ງປ້ຳນ້ຳພະລັງງານແສງອາທິດເຮົາມາຮັບໃຊ້ພີ່ນ້ອງທາງບ້ານນາດູເນາະ ເມືອງສອງຄອນ ແຂວງສະຫວັນນະເຂດພີ່ນ້ອງ. ເປັນຊຸດປ້ຳນ້ຳ ປ້ຳ750 ວັດເດີພີ່ນ້ອງ. ເຮົາໃສ່ແຜງໂຊລາເຊວທັງໝົດຢູ່ສາມແຜງພີ່ນ້ອງນີ້ ເປັນແຜງ555 ວັດ ຂອງໂມໂນຮາບເຊວພີ່ນ້ອງ ເອັນໄທ ຂອງແບຣນ RAPD ເດີພີ່ນ້ອງ. ໂຕນີ້ໄຟແຮງເນາະ ມາດຕະຖານເລີຍ ຂອງໄທພີ່ນ້ອງ. ນ້ຳອອກລະແມ່ນທໍ່ເບີ 40 ເດີພີ່ນ້ອງ, ເຫັນໂຕນທຶນໆນີ້ ປະລິມານນ້ຳ 7 ແມັດກ້ອນເນາະ. ໂຕນີ້ໄຫຼເປັນຄອງຍາວເລີຍແຫຼະພີ່ນ້ອງນີ້ເດ້. ໂຕນີ້ແຫຼະເພິ່ນຊິເປີດລົງໜອງພີ່ນ້ອງ ສ່ວນໜຶ່ງ, ສ່ວນໜຶ່ງເລີຍເພິ່ນຊິເອົານ້ຳໃຫ້ໝູນີ້ ເພິ່ນລ້ຽງໝູ. ເຮົາມາເບິ່ງນຳກັນພີ່ນ້ອງ ເພິ່ນຊິເປີດລົງໜອງພີ້. ນີ້ໜອງເພິ່ນເດ້. ຖືວ່າໜອງເພິ່ນກະປາຫຼາຍເພິ່ນວ່າ ແລະດຽວນີ້ນະ ນ້ຳມັນຢາກຂອນພີ່ນ້ອງ ນ້ຳມັນຢາກແຫ້ງ ກະເລີຍໂທທີມງານຕິດຕັ້ງປ້ຳນ້ຳພະລັງງານແສງອາທິດເຮົານີ້ມາໃສ່ໃຫ້ເນາະ ເພື່ອຊິເປີດນ້ຳລົງໜອງເນາະພີ່ນ້ອງເນາະ. ໄປພີ່ນ້ອງ ໄປເບິ່ງປະລິມານນ້ຳຄັກໆນຳກັນບາດນີ້. ຖືວ່າເຮົາກໍຊິໄດ້ໄປສຳພາດທາງທີມງານຊ່າງຕິດຕັ້ງເພິ່ນພ້ອມເນາະພີ່ນ້ອງ. ເດ້ພີ່ນ້ອງ ນ້ຳໂຕນທຶນໆເລີຍ ໂຕນີ້ຄັກຫຼາຍ. ເປັນໃດຊ່າງ ມາຮອດນີ້ການຕິດຕັ້ງຂອງເຮົາສຳເລັດ? ສຳເລັດ. ໂອ້ ຄັກຫຼາຍເນາະ. ຊຸດນີ້ຮັບປະກັນເທົ່າໃດເນາະ? 1 ປີ. ໂອ້ ຊ່າງເພິ່ນຮັບປະກັນ 1 ປີ. ຄັກຫຼາຍ ເພິ່ນຖືວ່າມາດຕະຖານສາກົນເນາະພີ່ນ້ອງເນາະ. ເດ້ ເຮົາຕິດຕັ້ງສຳເລັດ ມີຫຼັກດິນ ສາຍດິນ ມີເສີດກັນຟ້າຜ່າຄັກແນ່ພີ່ນ້ອງ. ຫຼັກດິນຕອກລົງໄປແລ້ວນີ້ ຮຽບຮ້ອຍເບິດເນາະ. ແຕ່ກ່ອນເພິ່ນໃຊ້ໂຕນີ້ໄດ໋ພີ່ນ້ອງນີ້ ໃຊ້ໄປສັກພັກໜຶ່ງແລ້ວມັນບໍ່ໄຫວພີ່ນ້ອງ ມັນໄດ້ນ້ຳໜ້ອຍ ຊິເປີດລົງໜອງກະເປີດບໍ່ໄດ້ ມັນໄດ້ໜ້ອຍເນາະພີ່ນ້ອງເນາະ ມັນນານໄດ້. ມາໃຊ້ໂຊລາເຊວເຮົານີ້ ໂອ້ຍ ຄັກຫຼາຍ ໂຕນແບບສະໃຈເລີຍ ບຶ້ມໆໆໆເລີຍເດ້. ຄັກຫຼາຍ ຄັກຫຼາຍ. ເອົາ ຄັນຊັ້ນແລ້ວມາຮອດນີ້ກະຊິຂໍຈົບຄລິບສ່ຳນີ້ເດີພີ່ນ້ອງເດີ. ຜູ້ຊ່າງໃຫຍ່ເພິ່ນກໍມານຳເດີມື້ນີ້. ຊິຂໍຈົບຄລິບສ່ຳນີ້ເດີພີ່ນ້ອງເດີເນາະ. ຂໍຂອບອົກຂອບໃຈຫຼາຍໆ.